ມັນເປັນຫຍັງ? ເຮີ້ຍ ເຮົາກາງອັນນີ້ວ່າ ຈະມີໃຜເຮົາຢູ່ນີ້ ຈັ່ງໃດ? ເຮົາກາງອັນນີ້ ຍັງທັນໄດ້ວ່າ ຜ່ານມາ ຍັງທັນໄດ້ວ່າຫຍັງນະ ຍັງທັນໄດ້ວ່າຫຍັງນະ ມີແລ້ວນີ້ນະ ມີ ບໍ່ ອ້າຍຊື້ຂອງຂວັນວັນເກີດຫວ່າງເດືອນ 9 ນັ້ນ ແລ້ວກະເຮົາຄ່ອຍກາງລອງເບິ່ງ ແລ້ວກະທາກັນແປ້ງ ແລ້ວກະບໍ່ໄດ້ ອ້າຍໃຊ້ຊື້ຂອງຂວັນວັນເກີດ ຮະ? ອ້າຍໃຊ້ຊື້ຂອງຂວັນວັນເກີດ ອ້າຍຢູ່ຕ່າງປະເທດ ເຕັງເຫັນນະ ເຮີ້ຍ ແຕ່ຈະຕົວະເຕັງນະ ບໍ່ອີ່ຫຼີ ອ້າຍ ເຕັງເຫັນນະ ບໍ່ຜູ້ນັ້ນ ອ້າຍກໍຊວນອ້າຍ ຕົວະນະ ຕົວະເຕັງນະ ເຫັນໃສກໍຢ່ານະ ເຫັນຢູ່ນະ ຂ້ອຍຫາກໍເຊົາເປັນໄຂ້ ຂ້ອຍບໍ່ໄດ້ໂອສີມນະ ເຕີ ລອຍກະທົງມ່ວນບໍ່? ມີຕົວະ ຕົວະຫຍັງບໍ່ໄດ້ ຄວາມລັບມັນໄມ່ມີໃນໂລກ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ໃສກໍແລ້ວແຕ່ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວ ພີ່ນ້ອງເອີຍ. ກ່ອນອື່ນເບິດກໍຝາກກົດໄລກົດແຊ ກົດຕິດຕາມໃຫ້ແດ່ເດີ ພີ່ນ້ອງເອີຍ ແລະກໍຂອບຄຸນຂອບຄຸນເນາະ ຜູ້ທີ່ເຂົ້າມາກົດໄລກົດແຊ ກົດຕິດຕາມໃຫ້ບ່າວສອນໄຊ ກໍຂອບຄຸນຂອບຄຸນເດີ ພີ່ນ້ອງເອີຍ. ມື້ນີ້ບ່າວສອນໄຊກໍມາເປີດພາບບັນຍາກາດມາກໍຊິມືດແດ່ເນາະ ມືດແດ່ ກໍຂໍໂທດຂໍອະໄພເດີ ພີ່ນ້ອງເອີຍ. ກ່ອນອື່ນໝົດບ່າວສອນໄຊກໍຊິຂໍອະນຸຍາດຈາກຊ່ອງບ່າວຕຽງທອງ Channel ເດີ ພີ່ນ້ອງ ຊິໄດ້ນຳເອົາຂໍ້ມູນບາງຊ່ວງບາງຕອນເນາະ ຈາກຊ່ອງເພິ່ນມາໃຫ້ FC ບ່າວສອນໄຊໄດ້ເບິ່ງໄດ້ຊົມອີກເທື່ອໜຶ່ງ ພີ່ນ້ອງເອີຍ. ຖ້າຫາກວ່າ FC ບ່າວສອນໄຊຢາກເຂົ້າໄປເບິ່ງ ກໍໄປຊົມຄລິບເຕັມຢູ່ຊ່ອງບ່າວຕຽງທອງ Channel ກໍໄດ້ເນາະ ພີ່ນ້ອງ. ເຂົ້າໄປກົດໄລກົດແຊ ກົດຕິດຕາມໃຫ້ເພິ່ນ ແລ້ວກໍເປັນກຳລັງໃຈບ່າວສອນໄຊເດີ ພີ່ນ້ອງ. ເພາະວ່າບ່າວສອນໄຊຊິໄດ້ນຳເອົາຂໍ້ມູນຂອງນ້ອງໜິງເນາະ ນ້ອງໜິງອາຍຸ 24 ປີ 24 ປີ ເພິ່ນກໍກຳລັງແບບວ່າມີຄວາມຮັກ ພີ່ນ້ອງເນາະ ມີຄວາມຮັກ ຄືວ່າມີແຟນນະ ພີ່ນ້ອງ. ບ່າວຕຽງທອງໄປກໍ ເພິ່ນກໍມີອາການທີ່ວ່າແບບເຂີນນະ ພີ່ນ້ອງເນາະ ເຂີນບ່າວຕຽງທອງ ເພາະວ່າບ່າວຕຽງທອງກໍຖາມວ່າ ມີໃຜຢູ່ໃນຫ້ອງຊັ້ນຊີ້ເນາະ ພີ່ນ້ອງ ມີໃຜຢູ່ໃນຫ້ອງ ແລ້ວກໍບໍ່ມີຜູ້ໃດຢູ່ໃນຫ້ອງເນາະ ແຕ່ວ່າລາວກໍມີຜູ້ລົມແຫຼະ ພີ່ນ້ອງ ມີຊູ້ມີແຟນເນາະ. ເພື່ອບໍ່ເປັນການຊັກຊ້າເສຍເວລາ ກໍໄປເບິ່ງໄປຊົມຄລິບພ້ອມກັນເລີຍ ພີ່ນ້ອງ ເນາະ. ໄປ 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 ຈັກຊິຊື້ຫຍັງ ຕິງກະ ໂດຍ ອ້າຍມາຄົນດຽວບໍ່? ແມ່ນ ອ້າຍແມ່ນ ຮະ? ອ້າຍແມ່ນ ອ້າຍແມ່ນສະຫຼົບ ເປັນຫຍັງສະຫຼົບ? ອ້າຍມາໃສຄືມີແຕ່ຂີ້ຕົມ? ເອົາ ກໍເບິ່ງກ່ອນນີ້ ສະພາບລົດນີ້ ອ້າຍລົງໄປຊື້ແນວກິນຊື່ໆ ກໍເລີຍມາແວະຫຼິ້ນນຳ. ມັນເປັນຫຍັງ? ເຮີ້ຍ ເຮົາກາງອັນນີ້ວ່າ ຮະ? ຈະມີໃຜເຮົາຢູ່ນີ້ ຈັ່ງໃດ? ເຮົາກາງອັນນີ້ ຍັງທັນໄດ້ວ່າ ຜ່ານມາ ຍັງທັນໄດ້ວ່າຫຍັງນະ ຍັງທັນໄດ້ວ່າຫຍັງນະ ມີແລ້ວນີ້ນະ ມີ ບໍ່ ອ້າຍຊື້ຂອງຂວັນວັນເກີດຫວ່າງເດືອນ 9 ນັ້ນ ແລ້ວກະເຮົາຄ່ອຍກາງລອງເບິ່ງ ແລ້ວກະທາກັນແປ້ງ ແລ້ວກະບໍ່ໄດ້ ອ້າຍໃຊ້ຊື້ຂອງຂວັນວັນເກີດ ຮະ? ອ້າຍໃຊ້ຊື້ຂອງຂວັນວັນເກີດ ອ້າຍຢູ່ຕ່າງປະເທດ ເຕັງເຫັນນະ ເຮີ້ຍ ແຕ່ຈະຕົວະເຕັງນະ ບໍ່ອີ່ຫຼີ ອ້າຍ ເຕັງເຫັນນະ ບໍ່ຜູ້ນັ້ນ ອ້າຍກໍຊວນອ້າຍ ຕົວະນະ ຕົວະເຕັງນະ ເຫັນໃສກໍຢ່ານະ ເຫັນຢູ່ນະ ຂ້ອຍຫາກໍເຊົາເປັນໄຂ້ ຂ້ອຍບໍ່ໄດ້ໂອສີມນະ ເຕີ ລອຍກະທົງມ່ວນບໍ່? ມີຕົວະ ຕົວະຫຍັງບໍ່ໄດ້ ຄວາມລັບມັນໄມ່ມີໃນໂລກ ບໍ່ ວັນນີ້ອ້າຍລືຊິໃຫ້ນະ ກໍບໍ່ໄດ້ວ່າຫຍັງ ຊິວ່າຫຍັງໂຕ ບອກອ້າຍຢູ່ ກໍບໍ່ໄດ້ວ່າຫຍັງເນາະ ຊິເມືອໃດ ຍັງ ຂ້ອຍນີ້ແຫຼະຊິເມືອ. ຮະ? ຂ້ອຍບອກອ້າຍວ່າຊິ ຊິເມືອ. ເມືອເຫິງບໍ່ໄດ້. ບໍ່ ຄັນບໍ່ແມ່ນວັນທີ ເງິນເດືອນອອກວັນທີ 5 ຄັນບໍ່ແມ່ນວັນທີ 6 ກໍວັນທີ 7 ເມືອ. ເມືອຫຍັງ? ເມືອກ່ຽວເຂົ້າ. ເມືອກ່ຽວເຂົ້າ ທັນໄດ້ແລ້ວບໍ່ສະປານນີ້? ເຂົາຍັງບໍ່ໄດ້ກ່ຽວ ແຕ່ສຸກແລ້ວ. ຝົນກໍຕົກຢູ່ບ້ານ ບໍ່ຮູ້ວ່າຢ້ານທິດໜ້າເຂົາກ່ຽວ. ກ່ຽວກໍເຂົາລົງກ່ອນ ປັດຂຶ້ນມາແລ້ວກໍກ່ຽວນຳຫຼັງ. ບໍ່ໄດ້ມີຜູ້ກ່ຽວໃສ່ບໍ່? ບໍ່. ລາວຍັງບໍ່ໄດ້ຈຸບລົດ ລາວບໍ່ໄດ້ເມືອ. ບໍ່ໄດ້ຈຸບລົດ ນີ້ ນີ້ ເວົ້າອອກມາເທື່ອລະໜ້ອຍແລ້ວ. ເອົາໂລດນາ ຊິເປັນຫຍັງ? ເຮົາກໍລາວວ່າຢູ່ເມືອກ່ຽວຊ່ອຍຢູ່ ແຕ່ນີ້ລົດລາວຍັງຜ່ອນບໍ່ຈຸບ. ລົດຫຍັງ? ລົດຈັກ. ລົດຈັກ. ລາວເຮັດງານຢູ່ສະຫວັນນີ້ບໍ່? ນີ້ ຢູ່ໂຮງງານດຽວ ແຕ່ເພິ່ນຢູ່ລະພະແນກພຸ້ນ ລາວຢູ່ ລາວພະແນກລີດ ຂ້ອຍລະພະແນກແກະຢູ່ໃນເຄື່ອງຈັກ ບາງເຂົາຜະລິດເຄື່ອງ. ແນວນັ້ນບໍ່? ຢູ່ຂອງບໍ່. ເອີຍ ພີ່ນ້ອງເອີຍ ຢ່າລືມອ້າຍເດີ. ບໍ່ລືມ. ໂອ້ຍ ບໍ່ໄດ້ກິນໜັງງົວຍ້ອນລະວັງເດ້. ແລ້ວຊິເຮັດຍຳແບບ ບໍ່ເຮັດຍຳຝົນໄດ໋. ຍາມທາງແຫ້ງໆ ໃຫ້ອ້າຍໄປໄດ້ ຄັນຍັງໃຫ້ອ້າຍມາສົ່ງ ທາງ ມັນເປັນແນວໃດ? ແບບເຮົາເມືອ ເຮີ້ຍ ຄິດສະພາບເລີຍ ຈັກຊິວ່າແນວໃດ ມີແຕ່ອັນນັ້ນແຫຼະ ແລ້ວໃຫ້ເຂົາຂີ່ລົດໄຖມາ. ບໍ່ຮູ້ວ່າຈັກຊິໄດ້ມາຫຼືບໍ່. ເປັນຫຍັງ? ເມືອແລ້ວບໍ່ໄດ້ມາເລີຍບໍ່? ບາງທີກໍມາ ແມ່ບໍ່ໃຫ້ໄປໄທ ວ່າໄປໄທ. ຊິໄປໄທແນວໃດ? ຄົນທາງນີ້ບໍ່ຄິດຮອດບໍ່ຊະ? ບໍ່. ຊິເວົ້ານະ ຊິເວົ້ານະ ຊິເວົ້ານະ. ຮະ? ເອີຍ ພີ່ນ້ອງເອີຍເນາະ. ໃສ່ເບິ່ງດູ ໄປເບິ່ງດູ ເບິ່ງນຳກັນພີ່ນ້ອງເອີຍ. ໃສ່ ໃສ່ ຊິມີອີ່ຫຍັງແຫຼະ ພັດລົມກະຕຸ້ນຂ້ອຍແລ້ວ. ໃຈ ໃຜຕຸ້ມຜ້າຢູ່ຫະ? ໂອ້ຍ ຊິມີອີ່ຫຍັງ ຊິຕົວະເນາະ. ບໍ່ໄດ້ມາຢູ່ນຳກັນບໍ່? ບໍ່. ເປັນຫຍັງ? ບໍ່ທັນໄດ້ມາ. ບໍ່ ດີດ້ວຍເດີ. ບໍ່ທັນໄດ້ວ່າ ຄັກແນ່ບໍ່ ຄົນນີ້ຄັກແນ່ບໍ່? ຮະ? ຄັກແນ່ບໍ່? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ແຕ່ເພິ່ນກໍຖ້າຈຸບລົດແລ້ວກໍ ບໍ່ຮູ້ວ່າລົງຟອກລົງເຟສ ເພິ່ນນະບໍ່ຮູ້ ແຕ່ຈະເວົ້າ ຖ້າບໍ່ໝັ້ນໃຈປານນັ້ນນະ ບໍ່ກ້າລົງເຟສດອກ. ແນ່ ແມ່ນບໍ່ລະ? ເອີ ເປັນ ຮະ? ຄືກັນບໍ່? ຮະ? ຄືກັນບໍ່? ອັນໃດກໍ ຫຼໍ່ສ່ຳກັນກັບອ້າຍເມກບໍ່? ຍັງບໍ່ແລ້ວເວີຍ. ໂອ້ຍ ໃສ່ມາເບິ່ງດູ ມາເບິ່ງໃໝ່ດູ. ໃຜ? ມາເບິ່ງໃໝ່ດູ. ລາວນີ້. ມາເບິ່ງໃໝ່ດູ. ໂອ້ຍ ດຽວໃນຮູບກັບຕົວຈິງ ໃຜຊິເບິ່ງນັ້ນເນາະ? ບໍ່ ໃນຮູບກັບຕົວຈິງກໍຄືກັນເລີຍ. ແມ່ນບໍ່? ບໍ່ ເວົ້າອີ່ຫຼີ. ບໍ່ໄດ້ເພີ່ມບໍ່? ບໍ່ໄດ້ເພີ່ມ. ເບິ່ງ ເບິ່ງ ເບິ່ງດູ. ລາວອາຍຸ 23 ປີໜຶ່ງໄດ໋. 23 ປ້າ ຄືກິນເດັກແທ້. ເຮີ້ຍ ຢ່າເວົ້າແນວນັ້ນນະ. ອາຍຸ 23 ນີ້ ກ້ອງສົດເຮົາຖ່າຍ. ໃສ່ບະ ເບິ່ງ ເບິ່ງ ພີ່ນ້ອງເອີຍ. ຫຼານຜູ້ໜຶ່ງ ຜູ້ຊາຍນັ້ນ ຫຼານລູກເອື້ອຍ ແຕ່ຜູ້ຍິງຜູ້ນັ້ນນະ ຄົນຢູ່ໂຮງງານ. ຮູບຄູ່ບໍ່ມີບໍ່ວະ? ຄືເຫັນຮູບຄູ່ຢູ່. ບໍ່ນະ ຮູບຫຼາຍຄົນນະ ຮູບຄູ່ນະ. ໂອ້ ຫຼໍ່ເນາະ ຫຼໍ່ເນາະ ນີ້ເນາະ. ອໍ ຕົວບໍ່ທຳມະດາເວີຍ. ໂອ້ ພຸ້ນແລ້ວ ສະທ້ອນແສງ ພີ່ນ້ອງເອີຍ. ເບິ່ງ ປິດແຟລຊກ່ອນ. ນີ້ ວ່າໂທ້ ໂອ້ ຫຼໍ່ເນາະ ນີ້ເນາະ. ຕົວລາວກໍແບບອ້າຍເມກຄືກັນນະ. ບໍ່? ແມ່ນ ບໍ່ຕ່ຳບໍ່ສູງກໍແບບອ້າຍເມກຫັ້ນແຫຼະ. ແຕ່ວ່າເບິ່ງລາວແບບວ່າອາຍຸແບບແກ່ ແຕ່ວ່າອາຍຸລາວມັນ 23. ຄົນຢູ່ໃສ? ເຊ ໂປນ. ເພິ່ນຢູ່ເຊໂປນອີກ. ບ້ານດົງສະຫວັນ. ຈະພໍແລ້ວວ່າເຊໂປນຫຼໍ່ເນາະ. ມື້ກ່ຽວເຂົ້ານະພີ່ນ້ອງເອີຍ. ເພິ່ນວ່າຜູ້ບ່າວເຊໂນກັບຜູ້ບ່າວໄທໃຕ້ໃຜຫຼໍ່ ເພິ່ນເຊໂປນ. ໂອ້ຍເນາະ 23 ປີ. ຜູ້ໄທ ແມ່ນວ່າເທິງ. ອໍ ໂທ້ ກໍບໍ່ທັນໄດ້ວ່າ. ປາໂທ້ ເປັນຜູ້ບ່າວບໍ່? ຜູ້ບ່າວ. ໂອ້ ຫຼໍ່ແທ້ນິງບໍ່? ນັ້ນຕົວຍິງ ຕຸກກະຕາ. ເອີຍ ເບິ່ງ ເບິ່ງ ເບິ່ງ. ເຮັດຕຸກກະຕາອີກເດີເພິ່ນເດີ. ຢາກໄດ້ 150,000 ຕຸກກະຕາ. ມັນມີບໍ່ຮັກບໍ່? ໂອ້ ຂ້ອຍເປັນເພື່ອນອ້າຍເມກ ຄິດວ່າອ້າຍເມກຊິບໍ່ຮັກ ເພິ່ນຮັກ ແລ້ວກະເຮົາຄອມເມັນນີ້ວ່າເພິ່ນເກັບກາເຟນີ້ແຫຼະ. ກໍບະ ຢ່າເລີຍ ມັກອ້າຍເມກ ອ້າຍເມກບໍ່ມັກຂ້ອຍ. ແຕ່ອ້າຍເມກຢູ່ນັ້ນນະ ຢາກເວົ້າເດ້. ວ່າຈັ່ງໃດ? ດຽວມື້ໜ້າຊິພາອ້າຍເມກມາຫາ. ຊິເວົ້າວ່າ ເວົ້າວ່າ ມັກບໍ່ມັກເນາະ. ອ້າວ ນ້ອງເພິ່ນກໍທັນໄດ້ວ່າມັກຫຼືບໍ່ມັກ. ເນາະ ຊິໃຫ້ເວົ້າມັກເຈົ້າເດີ ຊິບໍ່ ຄຸຍກັນແຕ່ເຫິງແລ້ວ. ຫວ່າງເດືອນ 9. ດີໃຈນຳ ດີໃຈນຳພີ່ນ້ອງ. ໂອ້ ມີຂ່າວດີແລ້ວຈັກໜ້ອຍ. ໂອ້ຍ ຈະກິນລົມພາສາຫຍັງ ຜິດກັນເລີຍ ອັນໜຶ່ງກໍ ຜິດກັນອີກແລ້ວ. ຜິດກັນແນວໃດອີກ? ທີ່ແລ້ວຜູ້ບ່າວຜູ້ສາວເນາະ. ທຳມະດາເດ້ນ້ອງນິງ. ພີ່ນ້ອງເອີຍ. ມາແຕ່ບ້ານອ້າຍເມກບໍ? ແມ່ນ ຫາກະມາແຕ່ໃຕ້ສອງສາມມື້ນີ້ກໍໄດ້ ເປັນໄຂ້ ພັກຜ່ອນ ຫາກະລຸກໄດ້. ເຮົາເປັນໄຂ້ ມັນເປັນຫວັດ ມັນກໍເຊົາອັນ. ເປັນຄືກັນເບິດເນາະ. ໝົດຢູ່ງານຈົນມີແຕ່ພວກເປັນຫວັດໝົດ. ເປັນຫວັດ ມັນຮອດເຊິ່ງເລີຍ. ໝົດແລ້ວ ຄືແຜງທີສອງແລ້ວນີ້ນະ. ກິນແຕ່ອັນນີ້ ມັນບໍ່ເຊົາ ຢາທິຟຣີທີ່ກິນ ສາລາມັນເຊົາ ແກ້ໄຂ້ ສີຂຽວຫັ້ນຫວາ? ຊື້ແຜງດຽວເລີຍ ແບບ ຈັກຫຍັງ ແບບແຄະຢາແດ່ ບໍ່ຢາກກິນປານໃດ. ໄຂ້ໃຈບໍ່? ບໍ່ໃຈແລ້ວຕິ. ໂອ້ຍ ຂາດໃຈ. ກໍຢາກແຊັດຫາຢູ່ ແຕ່ມີແຕ່ໂອຕະຫຼອດເລີຍ ແບບຂາຍນຳຫຼິ້ນ. ແຊັດຫາໃຜ? ແຊັດຫາອ້າຍນີ້. ບໍ່ແມ່ນດອກ ບໍ່ໄດ້ກ່ຽວກັບໂອຈັກດີ້. ບໍ່ ໂທລະສັບນຳ ໂທລະສັບເຮົາກໍບໍ່ໄດ້ຫຼິ້ນ. ມີແນວເວົ້າ ມັນຄຸຍທາງອື່ນແລ້ວກໍລືມອອກລືມອ້າຍແນວນັ້ນແຫຼະ ຄົນເຮົາ. ແມ່ນແລ້ວນະ. ໄດ້ຄຸຍທາງອື່ນແລ້ວກໍ ໂດຍ ຂ້ອຍຮັກເຈົ້າເດີ. ຢ່າແລ້ວ ບໍ່ເຫັນນ້ອງໜ້າ ອອງໜ້າອ້າຍນີ້ລືມ ລືມເບິດ. ມາເລກມາຢູ່. ບໍ່ເປັນຫຍັງເນາະ. ບໍ່ໄດ້ລືມດອກ. ໃຜຊິໄປລືມ? ລືມບໍ່ໄດ້ດອກ. ຍັງຄິດຮອດອ້າຍເມກຢູ່. ມຶງຍັງຄິດຮອດອ້າຍເມກ ຈະເວົ້າໄດ້ ລາວເບິ່ງຄລິບຢູ່ ຈະໄດ້ໂດນຕົບໄດ້ໂຕນະ. ໂທ້ ຄືມາຫຼາຍໃຈແທ້ວ່າໄດ້ຫັ້ນ. ເຫັນນະ ນ້ອຍກວ່ານ້ອງເມກອີກເດ້ຫັ້ນ. ອ້າຍເມກ 24 25 26 ອັນນີ້ 23 ບໍ່ ກໍໂຕລະໃຫຍ່ກວ່າອ້າຍເມກອີກ. ອ້າຍເມກກໍໂຕສູງ ແຕ່ວ່າເຊັດເປັນຂີ້ມູກໄປ. ຫຼໍ່ແທ້ນິງບໍ່? ອ້າຍເມກນະເບິ່ງກໍໂຕນັ້ນຄືວ່າອາຍຸນ້ອຍ ແຕ່ເປັນອາຍຸສູງ. ລາວພັດເບິ່ງຄົນແກ່ ແຕ່ວ່າອາຍຸນ້ອຍ ລາວຄ່ອຍງົງ. ເບິ່ງນະບັດລາວກໍອາຍຸ 23 ຫັ້ນແຫຼະ. ອໍ ເບິ່ງຄືແກ່ຊີ້ບໍ່? ແມ່ນ ເບິ່ງໜ້າລາວນະ. ແຕ່ວ່າລາວອາຍຸນ້ອຍ. ເປັນຫຍັງ? ໂຕຈັກປີ? 24. ຫຶ? 24. 24 ກໍບໍ່ໄດ້ຫຼາຍເນາະ ບໍ່ໄດ້ຫຼາຍຊີ້ນະ. ຄືວ່າບໍ່ຫຼາຍ? ບໍ່ໄດ້ຫຼາຍ. ອາຍຸນະບໍ່ໄດ້ຫຼາຍ ແລ້ວອັນນີ້ມາກິນເດັກນະ. ໂອ້ຍ ຄິດວ່ານ້ອງ 27 28 ແລ້ວໄດ໋ ບໍ່ແມ່ນຊະເນາະ. ໂອເຄ ໂອເຄ ໂອເຄ. ໄລ່ເລ່ຍກັນ. ໂອເຄຊະ ພີ່ນ້ອງເອີຍ ທຳມະດາເດີ ຫວານແທ້ນີ້ເນາະວ່າ. ພໍແລ້ວ ມື້ນັ້ນພ້າວຢູ່ ລຸກລີ້ລຸກລົນຢູ່ ເປັນໃດເດ້ນີ້ວ່າ. ບ່າວຕຽງມາຫາ ມື້ເພິ່ນຈະໄປລອຍກະທົງຫັ້ນແຫຼະ ມື້ນ້ອງຈະໄປລອຍກະທົງຫັ້ນແຫຼະ. ບໍ່ແມ່ນມື້ລອຍກະທົງ. ໂອ້ຍ ປີໝາກປຸ້ງ. ຮະ? ປີໝາກປຸ້ງ. ປຸ້ງ ມື້ທີສອງ ປຸ້ງກະຢ່າ ແຕ່ວ່າມື້ນັ້ນເດ້ ມື້ນັ້ນບໍ່ແມ່ນບໍ່ມື້ນັ້ນ? ບໍ່ແມ່ນ. ມື້ທີສອງຈະລອຍກະທົງ ມື້ນັ້ນ ມາມື້ນ້ອງວ່າ ຢູ່ມີນ້ອງມາແຕ່ພະລານບໍ່ ມາສູ່ ບໍ່ແມ່ນບໍ່ມື້ນັ້ນ? ຢູ່ຍີ່ປຸ່ນ. ລາວມາຫາຜົວລາວ ອາຈານຕົວມື້ເຮົາໄປສົ່ງສາວອ້ອຍນະ. ແລ້ວບໍ່ໄດ້ແມ່ນບໍ່ນັ້ນ? ແມ່ນ ລະເຈີກັນ ຮັບກັນ. ແນ່ ກໍມື້ນັ້ນແຕ່ວ່າ ແມ່ນ ແນ່ ຈັກຫຼານ ແລ້ວກໍຜົວລາວແນ່ ແລ້ວກໍລາວກໍມາ. ເອີ ກໍນັ້ນແຫຼະ ແນ່ ກໍມື້ນັ້ນນະ ຕົວຢູ່ຖຽງເຕັງ ກໍມາ ອ້າຍກໍມາຫາມື້ນັ້ນ ບອກວ່າກໍນີ້ຊິໄປລອຍກະທົງ ໄປນຳນ້ອງມື້ນັ້ນເດີ ໄປເຫັນຢູ່ບຸນເດ້ເນາະ ຊິຈະເອເພິ່ນ. ເອົ້າ ອ້າຍກໍໄປຢູ່ບໍ່? ໄປເຮີ້ຍ. ຄືວ່າແຫຼະ. ເອົາ ຄົນມັນຫຼາຍ ບໍ່ເຫັນດອກ ໄປກັນ. ເຮົາກໍບໍ່ໄດ້ເລາະ ມີແຕ່ເຮົາພາກັນເຂົ້າວົງ. ເອີ ບໍ່ໄດ້ເລາະນຳ ມີແຕ່ແບບໄປຍິງອັນນັ້ນ ແລ້ວກໍພາກັນເຂົ້າວົງ. ເຂົ້າພີ້ ມື້ທີສອງພີ້. ເຂົ້າ. ກໍມ່ວນຢູ່ດອກເນາະ ບຸນປີນີ້ເນາະ. ບໍ່ມ່ວນນະ. ເອົ້າ ຍັງວ່າບໍ່ມ່ວນຢູ່. ບໍ່ມ່ວນ ເທບຜູ້ຊາຍບໍ່ໄດ້ລົງ. ບໍ່ກ່ຽວນະ ເທບເທີບບໍ່ລົງກໍຫຍັງກໍຢ່ານະ ໃຫ້ເທບພະບຸດໄປນຳ. ໂອ້ຍ ເນາະ ຊ້ຳຊິຫຍອກບາດນີ້. ເອີ ຢ່າ ມີແນວເວົ້າແນວຫຍອກແລ້ວບາດນີ້. ອ້າຍກ່ຽວເຂົ້າແລ້ວແຫຼະ. ຍັງ ມື້ນີ້ກໍກ່ຽວຢູ່. ເອົ້າ ຝົນຕົກກໍກ່ຽວແລ້ວບໍ? ອ້າວ ມັນຕອນເຊົ້າມັນບໍ່ໄດ້ຕົກເດ້. ກ່ຽວຢູ່ໃສນະ? ບ່ອນເກົ່ານະ? ຮ້ານ ຢູ່ໝ່ອງຮ້ານເດີ່ນ ອັນ ທົ່ງຕົວຮ້ານ. ຊິແລ້ວແຫຼະ. ຍັງ ໄປກ່ຽວຊ່ອຍບໍ່? ຄື ໂອ້ ຊິເຮັດງານຢູ່. ເອົາ ວ່າແລ້ວຊິໄປກ່ຽວຊ່ອຍ. ເອົາ ບໍ່ເຮັດງານບໍ່? ຜູ້ດຽວເຮົາເນາະ ຄືວ່າແລ້ວ ອ້າຍບໍ່ມາດອກ. ບໍ່ ເຮົາຊິຂຽນໃບລາພັກວັນທີ 31. ກໍຈັ່ງ ເພາະວ່າ 31 ເຂົາຊິໄລ່ເງິນເດືອນແລ້ວ ບໍ່ຢາກຂາດແລ້ວ ຄັນເຂົາຊິລາໃຫ້. ກໍຈັ່ງວ່າກັນ ໂຕພັກກ່ອນ ຈັ່ງບອກອ້າຍກໍໄດ້ ບໍ່ເປັນຫຍັງ. ມີແຕ່ຊິນອນຖ້າເອົາເງິນເດືອນວັນທີ 5 ແຫຼະ. ແຕ່ພັກວຽກກ່ອນຈັ່ງວ່າກັນ ດຽວບໍ່ພັກກໍໄປຢຸດບໍ່ໄດ້ ເພິ່ນຊິໃຫ້ອີກ. ບໍ່. ບໍ່ຍາກດອກເນາະ. ຜູ້ກ່ຽວແລ້ວວັນທີ 6 ຕອນວັນທີ 7 ນະ ເຮົາກໍເມືອ. ອ້າຍເຂົ້າວຽກ ຢ້ານເມືອບໍ່ໄດ້ ຢ້ານທາງຫັ້ນແຫຼະ. ເຮົາກໍຊິຂີ່ລົດຊະ. ກໍຈັ່ງວ່າກັນ ຖ້າວ່ານັ້ນກໍໃຫ້ຄົນມາລັດເອົາ. ໃຜ? ໃຫ້ລົດໄຖມາລັດເອົາຢູ່ຝັ່ງ. ເອີ ກໍໄດ້ຢູ່ດອກ ນ້ຳເຊກໍເຂົ້າໄປເຂື່ອນ ຝົນຕົກ. ທາງກໍຍັງບໍ່ເວົ້າໄດ້ຊັ້ນເນາະ ຝົນຕົກມື້ນີ້ເນາະ. ຈັກພັນລະນາເລີຍ. ມັນຢ້ານຕົວນັ້ນ. ຄັນເປື້ອນກໍມີແຕ່ແຖວບ້ານແຖວນັ້ນແຫຼະ. ຄັນຢູ່ໃນດົງນັ້ນ ເຂົາວ່າຝົນບໍ່ໄດ້ຕົກ ເອື້ອຍໄປສົ່ງໝູເດ້. ມັນຕົກໄດ້ດຽວນີ້. ໝູ. ດຽວໂທຖາມເບິ່ງ. ຖ້າຝົນບໍ່ຕົກນະຊິໄຄຢູ່. ອ້າວ ໂຕຊິຄົບໝົດເລີຍໄດ້ບໍ່ຊະ? ອັນນີ້ ບໍ່ຊິລົງມາເຮັດຢູ່. ຊິເອົາເມືອແຕ່ອັນນີ້ແຫຼະ ແຕ່ສະນອນນີ້ວ່າຊິປະຢູ່ນີ້. ບໍ່ຄືອັນໃດລົງມາ ເພາະວ່າເຂົາບໍ່ໃຫ້ອອກ ມີແຕ່ແບບຂຽນໃບລາແລ້ວກໍອັນຫຍັງນີ້ແຫຼະ. ອຸກໃຈຢູ່ດຽວນີ້ກະ. ອຸກໃຈຫຍັງອີກບາດນີ້? ຍັງເຂົາບໍ່ເຊັນໃຫ້. ບໍ່ເຊັນໃຫ້ເມືອນະ. ເອົາ ບໍ່ເຊັນໃຫ້ເມືອກໍບໍ່ຕ້ອງເມືອ. ງານມາເດ້. ເອີ ກໍບໍ່ຕ້ອງເມືອ. ນຳແມ່ເອງໂທ ມີຄົນກ່ຽວເຂົ້າ. ກໍຈ້າງເພິ່ນ ແລ້ວຝາກເງິນມາໃຫ້ເພິ່ນຈ້າງ. ເພິ່ນວ່າບໍ່ຈ້າງ ໃຫ້ງານ. ແຮງຕິກແລ້ວ ເຮົາຂາດງານ ແລ້ວກໍຝາກເງິນມາໃຫ້ນັ້ນເອົາ ສົມມຸດວ່າ ໄດ້ເທົ່າໃດຕໍ່ເດືອນ ຄິດວ່າ? ໂອ້ ຂາດນະ. ຂາດສອງມື້ສາມມື້ນີ້. ຂາດໃສອີກ? ເຮົາເປັນໄຂ້. ເອີ ແມ່ນບໍ່? ບໍ່ ລາວບໍ່ໄດ້ຂາດດອກ ລາວອັນນັ້ນຕະຫຼອດ ແຕ່ເຮົານີ້ແຫຼະ ຍັງຕິບໍ່ໄດ້ເວົ້າ ບໍ່ໄດ້ເວົ້າຫຍັງ ຮ້ອນໂຕແທ້ນີ້. ບໍ່ ຄິດວ່າອ້າຍເວົ້ານີ້ ໂອ້ຍ ລາວບໍ່ໄດ້ຂາດ. ບໍ່ ຮູ້ວ່າຊິ 3 ລ້ານປາຍແຄ່ນີ້ ໂອ້ ອຸກໃຈບໍ່ໄດ້ 4 ລ້ານ 3 ລ້ານ ຄັນຂ້ອຍບໍ່ຂາດນະ ໄດ້ຄືເກົ່າ 4 ລ້ານ. ກໍເຮັດໄດ້ ແຕ່ມັນເມື່ອຍ ມັນກໍບໍ່ເປັນຫຍັງເນາະ ແບບໂອ້ຕະຫຼອດເລີຍ. ກໍແບບ ເພິ່ນຝາກເງິນເມືອໃຫ້ເພິ່ນຈ້າງໄວ້ ໂອເຄກວ່າ. ແມ່ນຢູ່ ເຮົາເມືອມັນກໍມັນຂາດທາງນີ້ແຫຼະ ມັນເພື່ອທ່ຽວໄປທ່ຽວມາອີກລຳບາກ ໂອ້ ວ່າງ່າຍ. ນັ້ນແຫຼະ ເພິ່ນກໍໂທໃຫ້ເມືອຢູ່. ກໍໄດ້ຢູ່. ມີແຕ່ສາມຄົນກ່ຽວເຂົ້າ ສາມຄືຂ້ອຍນີ້ແຫຼະ. ຫຼານນ້ອຍໆ ຊຸມພວກນັ້ນກໍ ບາງທີເຂົາກໍຂາດໂຮງຮຽນຕອນແລງ ເຂົາຕອນເຊົ້າເຂົາກໍມາກ່ຽວເຂົ້າ ຕອນເຊົ້າໄປໂຮງຮຽນ ຕອນແລງມາກ່ຽວເຂົ້າ. ຫຼາຍນີ້ບໍ່? ຫຶ? ກໍ 100 ປາຍ ຄັນງາມກໍ 200 ລວມທັງສອງຖົງຫັ້ນແຫຼະ.